ຊຸມດຽວ ອັນເລື່ອງວ່າມື້ແລງນີ້ຊິເຕັ້ນລຳວົງຄັກໆ ວ່າແນວນັ້ນບໍ? ລົດເຮຍ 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 ເຂົາລັກລົດ ເຂົາລັກລົດຕອນບ່າຍ ເອົ້າ ສອງ ບ່າຍສາມ ມີເຮົາ ບ່າຍສີ່ ມີເຮົາມາລັກຢູ່ແຕ່ກວນພີ້ບາດນີ້ ລົດໄອ້ຕູນນະ ເອີ ໂອ້ ລົດເຮົາແລ້ວເຂົາໄປເລີຍ ລົດນາຍເຂົາເບັດໃສ່ລົດນາຍ ລົດນາຍ ລົດຫົວໜ້າ ອັນ ປກສ ບ້ານ ພີ່ນ້ອງເອີຍ ຫົວໜ້າກອງຫຼອນບ້ານ ເອີ ເຂົາເບັດໃສ່ ອັນນ່າ ຄືດຽວກັບແຕ່ລະຄັນເຮຍນະ ເຂົາເບັດໃສ່ກັບໂຕລົດນາຍຕຳຫຼວດເລີຍເນາະ. ຖືວ່າມາຮອດບ້ານນາຮີເນາະ ຕອນນີ້ເຮົາຈະພາທ່ານຜູ້ຊົມຂຶ້ນໄປເບິ່ງພະທາດເກດແກ້ວ ພີ່ນ້ອງເອີຍ. ທ່ານໃດທີ່ຍັງບໍ່ທັນໄດ້ເຄີຍເຫັນພະທາດເກດແກ້ວ ຖືວ່າເປັນພະທາດທີ່ສັກສິດ ທີ່ຊາວບ້ານເພິ່ນນັບຖືມາຕັ້ງແຕ່ດຶກດຳບັນເນາະ. ຖືວ່າເປັນພະທາດທີ່ເກົ່າແກ່ ແລ້ວກະທ່ານໃດທີ່ໄປຂໍພອນນຳເພິ່ນກໍຖືວ່າ ໂອ້ ຢາກສົມຄວາມມຸ່ງມາດປາດຖະໜາຢູ່ເດ້ພີ່ນ້ອງເອີຍ. ແຕ່ຕອນນີ້ເຮົາຈະຂຶ້ນໄປເບິ່ງວ່າພະທາດເກດແກ້ວນະຕັ້ງຢູ່ບ່ອນໃດ ຢູ່ທິດໃດຂອງບ້ານນາຮີ. ດຽວເຮົາຈະເຂົ້າໄປເສັ້ນນີ້ ແລ້ວອ້ອມຂຶ້ນໄປພຸ້ນ. ປົກກະຕິນີ້ເຮົາຈະມາ ເຮົາຈະແວ່ຢູ່ພຸ້ນເນາະ ມັນມີສາມແຍກ ແລ້ວແວ່ຂຶ້ນໄປໃສ່ພະທາດເກດແກ້ວ. ແຕ່ວ່າຕອນນີ້ເຮົາເຂົ້າບ້ານ ເຮົາເຂົ້າບ້ານແລ້ວເຮົາຈະຂຶ້ນໄປໃສ່ພະທາດຄືກັນ ແຕ່ວ່າໄດ້ຜ່າບ້ານພີ່ນ້ອງເອີຍ. ຖ້າຜູ້ໃດເອົາລົດໃຫຍ່ມາກະຂຶ້ນໄປທັງສາມແຍກພຸ້ນເລີຍ ລົດຈັກຫຼືຍ່າງມາ ແລ້ວມາທາງນີ້ກໍໄດ້ນີ້. ໄປ ນີ້ ຖືວ່າບ້ານນາຮີນີ້ກໍເປັນບ້ານທີ່ຍັງຫຼັງຄາແຕ່ເຮືອນເຂົາເຈົ້າກໍຍັງເປັນແບບບູຮານຢູ່ ກໍຍັງຫຼາຍ. ປາໂທ້ ພີ່ນ້ອງ ນີ້ ໂອ້ ຍັງເປັນເຮືອນແບບເກົ່າແກ່ຢູ່ເນາະ. ບາງຫຼັງກໍເຂົາເຈົ້າກໍໄດ້ປັບປຸງໃໝ່ແລ້ວ ໄດ້ເປັນເຮືອນດິນເຮືອນກໍ່ແລ້ວກໍມີ ແຕ່ວ່າຫຼາຍໆ ທີ່ວ່າຫຼັງຄາເນາະ ທີ່ວ່າຍັງເປັນເຮືອນທີ່ແບບຍັງບູຮານຢູ່ ຖືວ່າເບິ່ງແລ້ວກໍຖືວ່າງາມ ຖືວ່າເປັນທີ່ລະລຶກດີ ພີ່ນ້ອງເອີຍ. ໂອ້ ເຮົາພາທ່ານຜູ້ຊົມເລາະເບິ່ງບ້ານນາຮີຮອບບ້ານກ່ອນ ພີ່ນ້ອງເອີຍ ຈັ່ງພາຂຶ້ນໄປເບິ່ງພະທາດເກດແກ້ວ. ນີ້ ໂອ້ ສະຫຼັບຊັບຊ້ອນເດ້ພີ່ນ້ອງເອີຍ. ບ້ານນາຮີນີ້ຖືວ່າເປັນສະຫຼັບຊັບຊ້ອນ ນີ້ ຈົນວ່າຢາກຫຼົງ ເອີ ເຮັດໄປເຮັດມາແລ້ວຢາກຫຼົງ ຫຼົງຮອດທາງຂຶ້ນວັດ. ສະບາຍດີສາວຈ້ອຍ. ລາວອຸ້ມລູກບໍ່ ຫຼືອຸ້ມນ້ອງເນາະ? ເອີ ສະບາຍດີ. ເອີ ນີ້ ບ່ອນນີ້ເປັນທາງຂຶ້ນຮອດວັດ ຂຶ້ນນີ້ ຢາກເປັນສະຫຼັບຊັບຊ້ອນຢູ່ໃດ໋ ບໍ່ ເອີ ທາງຂຶ້ນນີ້ກະ. ອໍ ພາກັນເຮັດປີສັງອັນນີ້ ຮະ ຊຸມດຽວ ອັນເລື່ອງວ່າມື້ແລງນີ້ຊິເຕັ້ນລຳວົງຄັກໆ ວ່າແນວນັ້ນບໍ? ລົດເຮຍ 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 ເຂົາລັກລົດ ເຂົາລັກລົດຕອນບ່າຍ ເອົ້າ ສອງ ບ່າຍສາມ ມີເຮົາ ບ່າຍສີ່ ມີເຮົາມາລັກຢູ່ແຕ່ກວນພີ້ບາດນີ້ ລົດໄອ້ຕູນນະ ເອີ ໂອ້ ລົດເຮົາແລ້ວເຂົາໄປເລີຍ ລົດນາຍເຂົາເບັດໃສ່ລົດນາຍ ລົດ ລົດນາຍ ລົດຫົວໜ້າ ອັນ ປກສ ບ້ານ ພີ່ນ້ອງເອີຍ ຫົວໜ້າກອງຫຼອນບ້ານ. ເຂົາເບັດໃສ່ ອັນນ່າ ຄືດຽວກັບແຕ່ລະຄັນເຮຍນະ ເຂົາເບັດໃສ່ກັບໂຕລົດນາຍຕຳຫຼວດເລີຍເນາະ. ອັນນີ້ເຂົາເບັດໃສ່ກັບໂຕຫົວໜ້າ ປກສ ບ້ານນັ້ນລະ. ສະຫງົບສຸກກອງຫຼອນບ້ານ ຖືວ່າເຂົາພາດເລີຍ. ໂອ້ ປະໝາດຂະໜາດ ຢຽບຢາມຂະໜາດ. ບໍ່ແມ່ນ ໂອ້ ຊິຄົນໃດ ເຂົາລັກໄປແຕ່ຄືນນີ້ແມ່ນບໍ່? ຄືນນີ້. ໂອ້ ຮູ້ແລ້ວໄດ້ເປີເຊັນ ແຕ່ວ່າມັນໝົດຄວາມສາມາດແລ້ວ ຄັນວ່າ ເຂົາໄປແບບນີ້ ເປັນຄືນແລ້ວຮອດໃສກໍ ໂອ້ ໂດ ບໍ່ຮູ້ເລີຍ. ເຮົາເຫັນມີຊາຍຂ້າຢູ່ຫັ້ນວ່ານະ. ຍອມແລ້ວ ວ່າເລື່ອງຜູ້ຫຼັກ ເວລາເຂົາອອກລົດນະ ເກັ່ງດີ ຄວາມໄວຂອງເຂົາ. ໄປ ຂຶ້ນໄປເບິ່ງພະທາດເກດແກ້ວກ່ອນພີ່ນ້ອງເອີຍ. ພຸ້ນລະ ຢູ່ທາງເທິງພຸ້ນລະ. ແຕ່ອັນນີ້ເຮົາຈະພາພີ່ພານ້ອງເລາະເບິ່ງບໍລິເວນບ້ານນາຮີຊິກ່ອນເນາະ ເພາະວ່າບ້ານນາຮີນີ້ເປັນບ້ານທີ່ເກົ່າແກ່ແຕ່ກີ້ແຕ່ກ່ອນ ຜູ້ຂ້າເກີດມາກໍແມ່ນເຫັນເລີຍລະ ບ້ານນາຮີນີ້. ບໍ່ຮູ້ວ່າເພິ່ນຕັ້ງໄດ້ຈັກປີລະ. ຖາມແດ່ ຜູ້ທີ່ວ່າເກີດຢູ່ນາຮີນີ້ ເຈົ້າກໍເກີດຢູ່ນາຮີແມ່ນບໍ່? ເຈົ້າເກີດຢູ່ນາຮີ. ໂອ້ ມັນຫຼາຍປີ ແຕ່ວ່າ ໂອ້ຍ ມອດຈັກລົດຊິກ່ອນ. ແມ່ນ 100 ປີ 1000 ປີບໍ່ຈັກ. ອັນນີ້ເດ້ ພະທາດເກດແກ້ວນີ້ເດ້ ອັນອາຍຸເພິ່ນນີ້ຮູ້ບໍ່ວ່າໄດ້ຈັກປີ? ບໍ່ຮູ້ເນາະ. ບ້ານນາຮີນີ້ເດ້ ອາຍຸຈັກປີ? 100 ປາຍປີພຸ້ນແຫຼະ ຕາມເບິ່ງ. ບ້ານນາຮີນີ້ເກີດຂຶ້ນ ກໍຍັງບໍ່ຈັກ ຍັງບໍ່ຈື່ຢູ່ເນາະ. ໝໍແຕ່ຜູ້ດຽວເລີຍ. ຮະ ຫາຈື່ເພິ່ນປາຍລະ. ອັນນີ້ ເຂົາໄດ້ຈື່ ມີຮອດຈື່ເດົາ. 1812 ທາດນາຮີໄດ໋. ໂອ້ ໄປໆ ເວົ້າອັນຂຶ້ນໄປເບິ່ງອັນພະທາດກ່ອນພີ່ນ້ອງເອີຍ. ຜູ້ບາງຄົນກໍຢາກເບິ່ງພະທາດເກດແກ້ວນະ ເຕັມທີ່ລະ ແຕ່ວ່າມາຄ້າງມາຄາຢູ່ໃນນີ້. ແຜນທີ່ປ່າໄມ້ ແລະ ທີ່ດິນປ່າໄມ້ ບ້ານນາຮີ ເມືອງມະຫາໄຊ ແຂວງຄຳມ່ວນ. ຮອດແລ້ວພີ່ນ້ອງເອີຍ ຮອດພະທາດເກດແກ້ວເປັນທີ່ຮຽບຮ້ອຍແລ້ວ. ນີ້ ອັນນີ້ແມ່ນພະທາດເກດແກ້ວເນາະ ບ້ານນາຮີ. ຖືວ່າຕັ້ງສະຫງ່າງາມ ຢູ່ທີ່ໃຈກາງພູເຂົາອ້ອມຮອບ. ປາໂທ້ ພີ່ນ້ອງເອີຍ ທ່ານໃດທີ່ວ່າໄດ້ມາກໍໄດ້ຖືວ່າເປັນບຸນຕາ. ພະທາດນີ້ກໍເປັນຊົງຂອງພະທາດພະນົມ ພະທາດເກດແກ້ວ ແຕ່ວ່າເພິ່ນບໍ່ໄດ້ໃສ່ສີແບບສີຄຳສີຫຍັງ ເພິ່ນບໍ່ໄດ້ໃຫ້ໃສ່ເນາະ. ເພິ່ນຕ້ອງການໃຫ້ໃສ່ແຕ່ສີແບບທຳມະດາແຕ່ກີ້ພຸ້ນລະ. ໃຫ້ຟອກກໍຟອກສີຂາວ ບໍ່ໃຫ້ໃສ່ສີທອງ ບໍ່ໃຫ້ໃສ່ສີເຫຼືອງສີຂຽວອີ່ຫຍັງນະ ໃຫ້ໃສ່ແຕ່ສີນີ້ຕະຫຼອດ. ປົກກະຕິນີ້ມີແກ້ວໄດ໋ພີ່ນ້ອງເອີຍ ແກ້ວກົ້ນໂກນ ເພິ່ນເອີ້ນວ່າແກ້ວກົ້ນໂກນເນາະ ຕັ້ງຮອບເລີຍນີ້. ແຕ່ວ່າເພິ່ນບູລະນະຮັກສາແຕ່ລະປີ ແລ້ວຄ່ອຍຕົກລົງແຕກກໍມີ. ແຕ່ວ່າອັນນີ້ກໍຍັງມີຢູ່ດຳຂວດສອງຂວດນີ້ຮະ ແກ້ວກົ້ນໂກນນະ ຕັ້ງຢູ່ນະ. ກົ້ນມັນຊິໂກນດອກແກ້ວນະ. ແກ້ວນີ້ປະມານແກ້ວລິດ ເຂົາເອີ້ນວ່າຂວດເນາະ ຂວດກົ້ນໂກນ. ນີ້ ຍັງເຫັນຢູ່ ຍັງເຫັນຕັ້ງຢູ່ ແຈລະອັນສອງອັນ. ນີ້ ກາບເພິ່ນກ່ອນ ກາບໄຫວ້ເພິ່ນກ່ອນ. ຖືວ່າກາບໄຫວ້ເພິ່ນເປັນທີ່ຮຽບຮ້ອຍ. ຖືວ່າທ່ານໃດທີ່ໄດ້ມາຮອດພະທາດເກດແກ້ວແລ້ວກະໄດ້ເຂົ້າມາກາບເພິ່ນກ່ອນເນາະ. ຈຶ່ງວ່າຮູ້ວ່າເຮົາໄດ້ມາພະທາດເກດແກ້ວ. ຖ້າມາຮອດເພິ່ນແລ້ວ ມາຮອດຈອດເຖິງພຸ້ນແລ້ວ ບໍ່ກາບບໍ່ໄຫວ້ກະຄືຊິບໍ່ເປັນເນາະ. ອັນນັ້ນຈະເປັນຫໍແຈກພີ່ນ້ອງເອີຍ ຫໍແຈກເພິ່ນສ້າງໃໝ່. ແຕ່ເກົ່າຊິເປັນຫຼັງໄມ້ຢູ່ນີ້ ເປັນກະດີຫຼັງໄມ້ ແຕ່ນີ້ຊິເປັນຫໍແຈກທີ່ເພິ່ນສ້າງຂຶ້ນມາເພື່ອແລ້ວ ຍັງບໍ່ທັນໄດ້ແລ້ວຊ້ຳນີ້ ຍັງເພດານ ຍັງຕົກແຕ່ງລາຍ ຍັງປູກະໂລ້ເນາະ. ຍັງບໍ່ທັນໄດ້ແລ້ວ ລູກຕົງລູກຕິ່ງອີ່ຫຍັງນີ້ເຂົາ ໂອ້ ງາມ ເພິ່ນເອົາລູກຕິ່ງໄມ້ໃສ່.